ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍມີເລື່ອງລາວຊິມາແຈ້ງ FC ພີ່ນ້ອງເອີຍ, ອາດຊິເລື່ອງເສົ້າແດ່ໜ້ອຍໜຶ່ງພີ່ນ້ອງເອີຍ, ເພາະວ່າກໍຊິບອກໃນຄລິບນີ້ ກັບ FC ຄືວ່າໄດ້ແຈ້ງໄປມື້ວານນີ້ພີ່ນ້ອງເອີຍ ທີ່ວ່າແຈ້ງມື້ນີ້ ພໍດີມື້ຄ່ຳບ່າວຊາຍກໍໄດ້ມາອັດຄລິບແຈ້ງໃຫ້ທາງອ້າຍບ່າວນົງ ເພາະວ່າໄດ້ໄປຢືມເງິນຂອງອ້າຍພີ່ນ້ອງເອີຍ ເພື່ອໃຫ້ນ້ອງບຸດສະບາມີເງິນອອກເດີນທາງສູ່ເມືອງຫຼວງພີ່ນ້ອງເອີຍ ຫຼືວ່າເມືອງກຸງ ທີ່ວ່າທີ່ຕ່າງຈັງຫວັດກໍວ່າໄດ້ພີ່ນ້ອງ ຫຼືວ່າຕ່າງປະເທດກໍວ່າໄດ້ພີ່ນ້ອງ ຄືຢູ່ປະເທດໄທ ຫຼືວ່າຢູ່ບ້ານພີ່ເມືອງນ້ອງພີ່ນ້ອງ ປະເທດໄທກັບລາວ. ບຸດສະບາຊິໄປປະເທດໄທ ໄປເຮັດງານພີ່ນ້ອງເອີຍ ງານແມ່ບ້ານ ເປັນແມ່ບ້ານຢູ່ໂຮງໝໍ ເປັນແມ່ບ້ານຢູ່ໂຮງພະຍາບານ ຖ້າຂອງໄທເພິ່ນຈະເອີ້ນ ແຕ່ແມ່ບ້ານນີ້ ນ້ອງ ຄືເພິ່ນໄດ້ແຈ້ງໄວ້ເບິດແລ້ວແມ່ນບໍ່ເນາະ? ໂດຍ ໂຮງພະຍາບານໃດ ຢູ່ຈັງຫວັດໃດ? ໂຮງພະຍາບານຈຸລາລົງກອນ ຢູ່ໃກ້ກັບສວນລຸມພີ ແຕ່ວ່າໂຮງພະຍາບານຈຸລາລົງກອນ ໃກ້ສວນລຸມພິນີ ແມ່ນ ສວນອີ່ຫຍັງ ລຸມພີບໍ່ນັ້ນນະ ຄືຈັ່ງຊັ້ນແຫຼະ ໜ້າຈະລຸມພີ ຕາມທີ່ໄດ້ຍິນ ທີ່ວ່າສວນ ເຂົາແຈ້ງມາ ໜ້າຈະດັງ ສວນ ໂດຍ ມັນຢູ່ໃນກຸງເທບ ຢູ່ແຖວວັດອີ່ຫຍັງນີ້ແຫຼະ ໂດຍ ກໍຄືໄດ້ແຈ້ງນີ້ໄປ ໂດຍ ກໍ FC ກໍຄອມເມັນຫຼາຍໆ ທາງຊ່ອງອ້າຍບ່າວອານົງ ພີ່ນ້ອງເອີຍ ວ່າໃຫ້ໄປສອງຄົນ ໃຫ້ບ່າວຊາຍນີ້ໄປນຳ ເພາະວ່າຢູ່ນີ້ກໍ FC ກໍວ່າມັນອາດຊິໄດ້ກໍບໍ່ຫຼາຍ ຖ້າໄປຫາພ້ອມກັນ ກໍຄືນ້ອງໄປຫາພ້ອມກັນ ອາດຊິໄດ້ຫຼາຍທີດຽວເລີຍ ເພາະວ່າໄປເຮັດງານ ຄັນວ່າຖ່າຍຄລິບກໍຄືທີ່ວ່າແຫຼະພີ່ນ້ອງເອີຍ ຍອດວິວກໍບໍ່ດີ ແຕ່ບ່າວຊາຍກໍໄດ້ເຮັດຫັ້ນນະພີ່ນ້ອງເອີຍ ເຮັດກຳລັງ 5-6 ເດືອນ ຖ້າໄປເຮັດຢູ່ພຸ້ນກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າບາງທີເຮົາກໍອາດຊິບໍ່ມີເວລາ ໂດຍ ຖ້າມີເວລາກໍເວລາກາງຄືນ ຫຼືວ່າກິນເຂົ້າ ບໍ່ ແບບກາງຄືນກໍຄືເຮົາເຮັດວຽກເນາະ ເຮົາເຮັດວຽກນີ້ກໍມື້ໜຶ່ງນີ້ກໍ 12 ຊົ່ວໂມງແລ້ວ ໂດຍ ແລ້ວເຮົາກັບມາເຮົາກໍຢາກພັກຜ່ອນແມ່ນບໍ່ ເຮົາຊິບໍ່ອັນນີ້ແບບ ບໍ່ຢາກຖ່າຍຄລິບຫັ້ນນະ ໂດຍ ເຮົາກໍຢາກພັກຜ່ອນ ໂດຍ ຢາກອັນນັ້ນ ອາບນ້ຳແລ້ວກໍກິນເຂົ້າແລ້ວກໍນອນແບບຊັ້ນ ໂດຍ ເພາະວ່າເວລາມັນກໍນ້ອຍ ໂດຍ 12 ຊົ່ວໂມງ ໂດຍ ເຮັດງານມັນ ຖ້າ 8 ຊົ່ວໂມງນີ້ເວລາຈະຫຼາຍ ໂດຍ 8 ຊົ່ວໂມງນີ້ເວລາຈະຫຼາຍ ມີເວລາຖ່າຍຄລິບຢູ່ ແຕ່ນ້ອງເພິ່ນໄປນີ້ເວລາເຮັດ 12 ຊົ່ວໂມງ ໂດຍ 12 ຊົ່ວໂມງແຫຼະ ເພາະນະ ເຮົາເຂົ້າຕອນເຊົ້າກໍ 7 ໂມງເຊົ້າ ເລີກກໍ 7 ໂມງແລງ ໂດຍ ແມ່ນ ຊັ້ນນະ ເຮົາກໍຢາກຖ່າຍຄລິບນຳແດ່ ແຕ່ວ່າບ່າວຊາຍກໍເລີຍ ຄືວ່າແຫຼະ ໃຫ້ເຂົ້າໃຈກັນພີ່ນ້ອງເອີຍ ໂດຍ ເພາະວ່າທາງນ້ອງໄປກໍຄືວ່າແຫຼະ ຜູ້ຍິງໄປພີ່ນ້ອງເອີຍ ບ່າວຊາຍກໍເປັນຫ່ວງຢູ່ ບໍ່ວ່າດອກວ່າບໍ່ເປັນຫ່ວງ ແຕ່ວ່າເປັນຫ່ວງທາງນ້ອງເພິ່ນ ເພາະວ່ານ້ອງເພິ່ນກໍ ບ່າວຊາຍກໍບອກທຳອິດກໍວ່າບໍ່ໃຫ້ໄປ ແຕ່ວ່ານ້ອງເພິ່ນຢາກອອກ ບ່າວຊາຍກໍເລີຍຕັດສິນໃຈໃຫ້ນ້ອງເພິ່ນອອກໄປລອງເບິ່ງພີ່ນ້ອງເອີຍ ຖ້າບໍ່ໄດ້ກໍໄປເດືອນໜຶ່ງສອງເດືອນ ບາງທີກໍມາກໍບໍ່ວ່າກັນພີ່ນ້ອງ ເພາະວ່າຖ້າເຮົາກໍຮູ້ສະພາບອາກາດເປັນແນວໃດພີ່ນ້ອງເອີຍ ກໍລອງໄປເບິ່ງ ຖ້າບໍ່ໄດ້ກໍມາພີ່ນ້ອງເອີຍ ແຕ່ວ່າຖ້າໄດ້ດີ ບາງທີອາດບ່າວຊາຍກໍຕາມໄປກໍມີ ແຕ່ວ່າບໍ່ຮູ້ເນາະ ເພາະບ່າວຊາຍກໍຖ່າຍຄລິບ ຄືທີ່ວ່າແຫຼະ ຖ່າຍຄລິບກໍ FC ເຂົາວ່າ ອັນແຫຼະ ຄົນເບິ່ງບໍ່ຫຼາຍ ຫຼືວ່າຖ້າ FC ເບິ່ງບໍ່ຂ້າມໂຄສະນາກໍໄດ້ພໍໄດ້ຊື້ປາແດກແປ້ງນົວ ຫຼືວ່າຊື້ໝາກພິກໝາກພາຍຫັ້ນແຫຼະ ເປັນແນວຢູ່ແນວກິນ ໃສ່ນ້ຳມົກນ້ຳມັນຫັ້ນແຫຼະ ແລ້ວເພາະວ່າຊ່ອງກໍມັນໃໝ່ໆນະ ບໍ່ທັນຮອດປີ ຜູ້ໃຫຍ່ເພິ່ນກໍບໍ່ທັນໄດ້ຮູ້ ບໍ່ທັນໄດ້ເຊື່ອໃຈ ມີແຕ່ໃຫ້ນ້ອງໄປຫາເງິນຫາຄຳ ພີ່ນ້ອງເອີຍ ເພື່ອເກັບໄວ້ ຈັດງານບໍ່ ຫຼືວ່າສ້າງບ້ານບໍ່ ເພິ່ນວ່າກະຊ່ອຍກັນຫາພີ່ນ້ອງ. ຖ້ານ້ອງເພິ່ນວ່າໄປພຸ້ນບໍ່ໄຫວ ກະບ່າວໄຊກະໃຫ້ນ້ອງເພິ່ນມາທັນທີພີ່ນ້ອງເອີຍ. ເພາະວ່າຍອມເປັນໜີ້ກະຕ້ອງເປັນ ເພາະວ່າແນວຈັ່ງໃດເຮົາສູ້ບໍ່ໄດ້ ເຮົາກະຕ້ອງກັບມາເນາະນ້ອງເນາະ. ໂດຍ. ຕອນນີ້ໃຫ້ນ້ອງເພິ່ນລອງໄປກ່ອນເດີພີ່ນ້ອງເດີ ແຕ່ວ່າ FC ກະວ່າບໍ່ຢາກໃຫ້ໄປ ໃຫ້ໄປກະໄປສອງຄົນ. FC ເຮົາກະເຂົ້າເບິ່ງທັງຊ່ອງອ້າຍບ່າວນົງ ຄອມເມັນຫຼາຍໆ ພີ່ນ້ອງເອີຍ. ແຕ່ວ່າເຮົາຖ້າໄປໄກກະຕ້ອງເຊື່ອໃຈກັນ ບໍ່ເຮັດໃຫ້ຝ່າຍໜຶ່ງເປັນຫ່ວງ ຫຼືວ່າບໍ່ເຮັດໃຫ້ຝ່າຍໜຶ່ງຕ້ອງຄິດເລື່ອງແບບວ່າ ສ່ວນຫຼາຍແມ່ນເລື່ອງຜູ້ຍິງພີ່ນ້ອງເອີຍ ຫຼືວ່າເລື່ອງຜູ້ຊາຍ ສ່ວນຫຼາຍມັນກະຊິຜິດ ແລ້ວມັນກະຊິແຍກທາງເນາະ. ຖ້າເລື່ອງອື່ນນີ້ກະອາດຊິບໍ່ເປັນຫຍັງ ຫຼືວ່າເລື່ອງໄປໃສມາໃສເຮົາກະບອກກັນ ຫຼືວ່າໄປທາງໃດກະບອກຫັ້ນແຫຼະພີ່ນ້ອງເອີຍ. ຫຼືວ່າເຮົາກ່ອນຊິນອນກະຫຍັງ ເຮົາກະບອກໃຫ້ກັນຮູ້ຫັ້ນແຫຼະພີ່ນ້ອງເອີຍ. ກະມີຫຍັງໃຫ້ນ້ອງບຸດສະບາແຈ້ງ FC. ແຕ່ຢາກໃຫ້ FC ເພິ່ນແນມເບິ່ງແບບວ່າຄວາມຄິດຂອງເຮົາຫັ້ນນະ ເຮົາຫັ້ນຢາກໄດ້ໝົດສອງທາງ ວ່າໄປໝົດສອງຄົນນີ້ແມ່ນຢູ່ ຖ່າຍຄລິບໄດ້ ແຕ່ວ່າເຮົາກະຢາກມີເວລາພັກຜ່ອນ ກະເລີຍວ່າ ເພິ່ນຈະໃຫ້ເພິ່ນໄປນີ້ ນ້ອງເອງນີ້ກະ ໃຫ້ ສົມມຸດວ່າໃຫ້ເພິ່ນໄປ ໃຫ້ນ້ອງຢູ່ ຄລິບນີ້ກະຊິບໍ່ໄດ້ຖ່າຍແບບຊັ້ນ ເພາະວ່ານ້ອງບໍ່ໄດ້ຖ່າຍ ນ້ອງກະຊິບໍ່ເປັນ. ບາດນີ້ຖ້ານ້ອງຄິດວ່າໃຫ້ນ້ອງໄປດີກວ່າ ໃຫ້ອ້າຍເພິ່ນນີ້ຢູ່ຖ່າຍຄລິບ ແບບຊັ້ນ. ແລະ ສົມມຸດວ່າໄປຢູ່ພຸ້ນ ໄປນຳກັນໝົດສອງຄົນ ຊິໃຫ້ຖ່າຍຢູ່ພຸ້ນນຳ ມັນກະຊິຍາກໜ້ອຍໜຶ່ງ ເພາະວ່າເຮົາເຮັດວຽກກະ 12 ຊົ່ວໂມງແລ້ວ ເຮົາກະຢາກໄດ້ແບບເວລາພັກຜ່ອນອີກ ເພາະວ່າເຮັດວຽກນີ້ເມື່ອຍໃດ໋ ແນ່ນອນຕ້ອງເມື່ອຍ ຄວາມອົດທົນຂອງເຮົາກະຕ້ອງມີ. ກະຄືລາວຖາມວ່າຖ່າຍໄດ້ບໍ່ຄລິບ ເຮັດວຽກ 12 ຊົ່ວໂມງ ຖ່າຍໄດ້ ແຕ່ວ່າມັນກະມີດອກ ມັນຊິມີມື້ເຮົາເມື່ອຍ ມື້ເຮົາທໍ້ເດ ມັນກະຊິໄດ້ມື້ໜຶ່ງນີ້ມີແຕ່ຄລິບໜຶ່ງ ແມ່ນບໍ່ ສູງສຸດກະຊິແມ່ນຄລິບກິນເຂົ້າ. ອັນນີ້ທາງນ້ອງມັກ ຖ້າເຮົາຈະຖ່າຍຄລິບກິນເຂົ້າເນາະ ໂດຍ ແຕ່ລະມື້ກະມັນ ມັນກະບໍ່ໄດ້ ເປັນໄປບໍ່ໄດ້ອີກ ໄປບໍ່ໄດ້ ກະຄືທາງເພິ່ນກະໄດ້ເລືອກແບບນີ້ ຄືທີ່ວ່າແຫຼະ ລຸງອານຸກະຈົນໄດ້ຊຸກຍູ້ດຶງມາຈົນຮອດມື້ນີ້ ຈົນ 5-6 ເດືອນ. ໂດຍ. ແຕ່ວ່າຢູທູບກະໄດ້ກິນເງິນແລ້ວ ແຕ່ວ່າບໍ່ຫຼາຍ ເພາະວ່າມັນບໍ່ທັນໄດ້ດັງ ບໍ່ທັນໄດ້ດັງ ບໍ່ທັນໄດ້ປັງອີ່ຫຍັງ. ສະນັ້ນແຫຼະ ມັນກະບໍ່ທັນໄດ້ມີຄົນຮູ້ຈັກ. ໂດຍ. ຊ່ອງກະເປັນຊ່ອງຂອງອ້າຍບ່າວນົງທີ່ໃຫ້ປຶບ ບ່າວໄຊກະເກັບຫຼຽນເລີຍພີ່ນ້ອງເອີຍ. ໂດຍ. ເພາະວ່າຊ່ອງອ້າຍໃຫ້ເກັບຫຼຽນເລີຍ. ຄືແນວນີ້ແຫຼະພີ່ນ້ອງເອີຍ ທີ່ວ່າບໍ່ໄດ້ໄປນຳກັນ ແຍກທາງກັນເບິ່ງ ບາງທີຖ້າບໍ່ໄດ້ເຮົາກະກັບມາຢູ່ນຳກັນຄືເກົ່າພີ່ນ້ອງເອີຍ ກະບໍ່ຄິດ ຊັ້ນກະບໍ່ຄິດແບບວ່າໃນທາງທີ່ວ່າລົບຫັ້ນນະ. ໂດຍ. ຢາກໃຫ້ມອງໃນມຸມມອງທີ່ດີ ຖ້າແບບຄື FC ນີ້ເພິ່ນຊິຄິດວ່າ ຖ້າເຮົາແຍກທາງກັນໄປນີ້ ເຮົານີ້ຊິໄປໜ້າ ຄືນ້ອງໄປນີ້ກະແມ່ນໄປໜ້າເລີຍ ບໍ່ຕ້ອງກັບມາຫຼັງ ບໍ່ແມ່ນພີ່ນ້ອງ ໃຫ້ພໍ່ໆແມ່ໆຄິດແບບໃນທາງທີ່ແບບດີຫັ້ນນະ ຄິດບວກ ເພາະວ່ານ້ອງໄປນີ້ນ້ອງຢາກໄດ້ເງິນມາສ້າງເນື້ອສ້າງໂຕ ແລ້ວກະເຮັດໃຫ້ຄອບຄົວໃນໝູນວຽນຢູ່ໃນຄອບຄົວຂອງເຮົານີ້ແຫຼະ. ເຮົາຕ່າງຢາກໄດ້ຫຍັງ ໄດ້ຫຍັງຊັ້ນ ບໍ່ແມ່ນວ່າຊິໄປແຫຼະ ຊິໄປເວົ້າເລື່ອງຊູ້ສາວ ບໍ່ ແບບນັ້ນບໍ່ ນ້ອງບໍ່ຄິດ ກໍຄືຕອນນີ້ຄິດແຕ່ວ່າຢາກເຮັດແນວໃດຊີວິດເຮົາຈັ່ງຊິຄືຜູ້ອື່ນ ເຮົາຈັ່ງຊິມີເງິນເຮັດເຮືອນເຮັດຊານ ລ້ຽງພໍ່ແມ່ກຸ້ມຊັ້ນ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ໂດຍ. ກໍຄືໄດ້ແຈ້ງໃນຄລິບນີ້ເລີຍພີ່ນ້ອງເອີຍ ເພື່ອບໍ່ໃຫ້ FC ເປັນຫ່ວງ ຫັ້ນກໍຄືນ້ອງເພິ່ນໄປຢູ່ ຖ້າ FC ຢູ່ໃກ້ກໍໄປທັກທາຍ ໄດ້ ຫຼືວ່າ ເຫັນກໍທັກທາຍໄດ້ ທັກທາຍຫຼິ້ນຫັ້ນນະ. ໂດຍ. FC ພີ່ນ້ອງເອີຍ ກໍບໍ່ເປັນຫຍັງພີ່ນ້ອງ ບໍ່ວ່າກັນພີ່ນ້ອງເອີຍ. ກໍຄືໃນໝາຍ FC ເປັນຫ່ວງ ຊິມາແຈ້ງເລີຍພີ່ນ້ອງເອີຍ ເພາະວ່ານ້ອງບຸດສະບານີ້ ຢາກໃຫ້ເຊື່ອໃຈຂອງນ້ອງ 100% ເພາະວ່າ ໂດຍ ໄປບໍ່ມີໄປໜ້າ ໄປນີ້ ເລື່ອງໄປໜ້ານີ້ໄປຢູ່ດອກ ໄປໜ້ານີ້ ແຕ່ເຮົາໄປຫາເງິນ ຫາເງິນເກັບໆໆ ສົມມຸດ ມັນກະຊິໄດ້ບໍ່ຫຼາຍ ເພາະວ່າມັນຜູ້ດຽວ ແຕ່ມັນກະມີ ທາງນີ້ກະເກັບອີກເດ້ ທາງນີ້ກະເກັບແດ່ ບໍ່ຫຼາຍກະຊ່າງມັນ ແຕ່ພໍເພິ່ນກະໄດ້ຢູ່ບ້ານ ແລ້ວກະໄດ້ທ່ຽວມາຫາແມ່ຂອງນ້ອງ ເພາະວ່າຖ້າສົມມຸດວ່ານ້ອງຂຶ້ນເມືອໄທ ບາດນີ້ກະທາງອ້າຍເພິ່ນກະຊິໄດ້ເມືອນອນຢູ່ເຮືອນເອງຊັ້ນນະ ທາງນີ້ຍັງມີງານ ເພິ່ນກະຊິມາຊ່ວຍ ມາຊ່ວຍ ແລ້ວກະມາເບິ່ງແມ່ຂອງນ້ອງນຳຫັ້ນແຫຼະ ຊັ້ນ ກະເລີຍວ່າດີທີ່ສຸດແລ້ວທີ່ໃຫ້ເພິ່ນຢູ່ຖ່າຍຄລິບຢູ່ນີ້ ໃຫ້ເພິ່ນແບບພັດທະນາຕົວເອງ ຖ່າຍຄລິບໄປເລື້ອຍໆ ໃຫ້ເພິ່ນເຮັດຈັກປີໜຶ່ງສອງປີ ໃຫ້ເພິ່ນຕັ້ງໃຈເຮັດ ກະຄືຖ້າຕອນນີ້ຊິໄປນຳກັນ ແລ້ວຊິໃຫ້ເພິ່ນຢຸດ ບໍ່ໃຫ້ເພິ່ນຖ່າຍ ອັນນີ້ກະບໍ່ໄດ້ ໄປຮອດພຸ້ນກະຊິຖ່າຍກະຊິໄດ້ ແຕ່ວ່າຄລິບກິນເຂົ້າ ນ້ອງກະມັກ ແຕ່ວ່າເລື່ອງມັກສາຍບຸນຫັ້ນນະ ມັກໄປສາຍບຸນຄືກັນ ກະຄືຖ້ານ້ອງໄປຢູ່ໄດ້ ກະຢູ່ໄດ້ຈັກ 2 ປີ ແລ້ວນ້ອງກະຊິມາຄືນຫັ້ນນະ ຊັ້ນກະໃຫ້ເພິ່ນນີ້ຫາຢູ່ນີ້ເນາະ ໄປຫາຢູ່ພຸ້ນ ເຮົາກະເຂົ້າໃຈກັນແລ້ວ ເຂົ້າກັນຕົກລົງກັນ ອ້າຍເພິ່ນກະບໍ່ໄດ້ໃຫ້ຢາກໄປດອກເນາະ ແຕ່ວ່ານ້ອງເປັນຄົນທີ່ຢາກໄປເອງ ເພາະວ່າຄິດ ຖ້າເຮົາຊິໄປຖ່າຍຄລິບໝົດຊ່ອງ ເຮົາກະ ຄ່າກິນ ຄ່າກິນຄ່າຢາກເຮົາມັນຫຼາຍ ຄ່າກິນສອງຄົນມັນຄ່າຈັກນ້ຳມັນພີ່ນ້ອງ. ໂດຍ ຄືວ່າແຫຼະ ຖ້າວ່າຖ່າຍຄລິບກະຊິວ່າໄດ້ຫຼາຍກະບໍ່ ຊິວ່າໄດ້ຫຼາຍກະບໍ່ໄດ້ພີ່ນ້ອງ ແຕ່ວ່າເຮົາຢາກເຫັນ ທີ່ວ່າມີ FC ນະພີ່ນ້ອງ ຫຼືວ່າມີ ໂດຍ FC ຫຼາຍໆ ເພິ່ນຮູ້ຈັກເຮົາພີ່ນ້ອງເອີຍ ເຮົາອອກໄປຖ່າຍຄລິບໃນບ້ານນີ້ບ້ານນັ້ນ ກໍມີ ໂດຍ FC ຫຼືວ່າຢູ່ໃນສັງຄົມສາທາລະນະພີ່ນ້ອງເອີຍ ເພາະວ່າເຮົາມັນອາດຊິບໍ່ແນ່ນອນ. ໂດຍ ຖ້າໄປໄທກະຫາເງິນມາກະໄດ້ຢູ່ ວ່າບໍ່ໄດ້ກະໄດ້ພີ່ນ້ອງເອີຍ ເພາະວ່າໄປໄທມັນກະຊິໄດ້ຫຼາຍ ແຕ່ເຮົາກະບໍ່ຢາກຖິ້ມອີກເດ້ ໂດຍ ບໍ່ຢາກ ເພາະວ່າມັນເປັນຊ່ອງທາງທີ່ຫາເງິນງ່າຍທີ່ສຸດແຫຼະ. ໂດຍ ແຕ່ມັນຊິຢູ່ໃນຄວາມພະຍາຍາມຂອງເຮົາ ເຮົາຊິພະຍາຍາມໄປຮອດໃສ ພະຍາຍາມ ພະຍາຍາມເວົ້າ ໂດຍ ເວົ້າໃຫ້ເປັນ ເພາະວ່າບ່າວໄຊກະເວົ້າກະເກິກໆກະໆ ເພາະວ່າຍັງກຳລັງ ໂດຍ 5-6 ເດືອນພີ່ນ້ອງເອີຍ ກະຊິວ່າເກັ່ງກະບໍ່ເກັ່ງ ໂດຍ ກະເພາະວ່າຖ່າຍຄລິບໄດ້ໜ້ອຍໜຶ່ງນະພີ່ນ້ອງ ເພາະວ່າກະຄ່ອຍໆຮຽນໄປ ກະ FC ຄອມເມັນໃຫ້ຄຳປຶກສາຫຼາຍໆ. ຄລິບນີ້ກະມີແຕ່ເລື່ອງນ້ອງບຸດສະບາໄປໄທພີ່ນ້ອງເອີຍ. ໂດຍ ແຈ້ງ FC ໃນກາງເດືອນນີ້ພີ່ນ້ອງເອີຍ ກາງເດືອນປະມານທີ 14 15 ໂດຍ ນີ້ແຫຼະ ປະມານ 14 15 ໂດຍ ເຫຼືອອີກປະມານ 5 ຫຼືວ່າ 6 ວັນພີ່ນ້ອງເອີຍ ໂດຍ ບໍ່ຫຼາຍ ເຫຼືອເວລາ ບໍ່ດົນ ຫຼືວ່າ 10 ວັນ ເຫຼືອເວລາບໍ່ຫຼາຍແລ້ວ ຊິໄດ້ເຫັນນ້ອງບຸດສະບາ. ໂດຍ ຕໍ່ໄປກະນ້ອງບຸດສະບາຈະຢູ່ ຊິພະຍາຍາມຖ່າຍຄລິບຢູ່ພຸ້ນລົງ. ໂດຍ ບາງທີກະນ້ອງເພິ່ນມີເວລາກະຖ່າຍ ນ້ອງເພິ່ນບໍ່ມີກະບໍ່ໄດ້ຖ່າຍພີ່ນ້ອງເອີຍ. ໂດຍ ເປັນຈັ່ງໃດກະຝາກໃຫ້ກຳລັງໃຈພວກເຮົາເດີພີ່ນ້ອງເດີ ເປັນຈັ່ງໃດກະເບິ່ງກັນຕໍ່ໆໄປພີ່ນ້ອງເອີຍ ເຮົາກະບໍ່ຮູ້ອະນາຄົດຊິເປັນຈັ່ງໃດ. ເປັນຈັ່ງໃດເຮົາກະໄປເບິ່ງໄປຊົມອີກ. ໂດຍ ໂອເຄ ພີ່ນ້ອງ ກະມີແຕ່ສ່ຳນີ້ ເລື່ອງລາວກະ ເລື່ອງລາວ ກະຖືວ່າໃຫ້ FC ບໍ່ໃຫ້ເປັນຫ່ວງ ບໍ່ໃຫ້ກັງວົນ ໂດຍ ບໍ່ໃຫ້ເປັນຫ່ວງ ໃຫ້ເປັນຫ່ວງນ້ອງບຸດສະບາ. ໂດຍ ເພາະວ່າເຮົາສອງຄົນນີ້ຊິແຍກທາງກັນອີ່ຫຍັງບໍ່ມີ ບໍ່ຢາກໃຫ້ຄິດເລື່ອງແບບນັ້ນເລີຍທຸກຄົນ ເພາະວ່າເຮົາຮູ້ໃຈຂອງເຮົາເອງວ່າ ເຮົາໄປເພື່ອຫຍັງ ເຮົາສູ້ເພື່ອໃຜ ເຮົາຢາກໄດ້ຫຍັງເຮົາຈັ່ງໄປ ເປັນຫຍັງເຮົາຈັ່ງລົງເຮືອນໄປຊັ້ນນະ ເພາະວ່າມັນເປັນຍ້ອນຄວາມທີ່ເຮົາບໍ່ມີ ເຮົາຈັ່ງກະຕືລືລົ້ນຢາກໄປ ກໍຄືເພິ່ນກະທີ່ສຸດຂອງເພິ່ນແຫຼະ ເພິ່ນກະຕືລືລົ້ນຢູ່ໃນບ້ານ ເພິ່ນກະຫາຖ່າຍຄລິບສ່ຳໃດ ຈັກວ່າ FC ດ່າອີ່ຫຍັງກະຖືກ ເພິ່ນດ່າ ເພິ່ນຄອມເມັນເວົ້າແນວນັ້ນແນວນີ້ ເພິ່ນກໍຍັງສູ້ ເພິ່ນກໍຍັງສູ້ແບບນີ້ ເພາະວ່າເພິ່ນມັກໃນການຖ່າຍຄລິບ ຖ້າວ່າຄືນ້ອງນີ້ກະມັກຢູ່ຖ່າຍຄລິບ ແຕ່ວ່າກະໄປເຮັດວຽກ ຕອນນັ້ນມັນຊິເປັນວຽກ ໄດ້ທາງດຽວ. ໂດຍ ວຽກປະຈຳ ກໍຄືຖ້າເຮົາຖ່າຍຄລິບໝົດສອງຄົນກໍໄດ້ແຕ່ທາງດຽວ ກໍໄດ້ບໍ່ກຸ້ມ ກໍເລີຍວ່າຈະໄປຫາໝົດສອງ ທາງນີ້ກໍໃຫ້ຫາທາງນີ້ ບັດນີ້ກໍໄປຫາຢູ່ພຸ້ນ. ໂດຍ. ແບບຊັ້ນ ຖ້າວ່າເພິ່ນເຮັດຢູທູບ ເຮັດຈັ່ງໃດກໍບໍ່ໄດ້ ຈັ່ງໃດກໍບໍ່ໄດ້ ຈັ່ງໃດກໍສ່ຳເກົ່ານີ້ ນ້ອງຊິໃຫ້ເພິ່ນຢຸດ. ແລະ ສົມມຸດວ່າໄປພຸ້ນໄດ້ກໍຈະໄປພຸ້ນ ໃຫ້ເພິ່ນຢຸດເຮັດຢູທູບໄປນຳກັນ ແບບຊັ້ນ. ແຕ່ນີ້ນີ້ຢາກໄປລອງກ່ອນ ເປັນແນວໃດແນວໃດ ຖ້າວ່າເຮົາຮູ້ທີ່ໄປທີ່ມາຂອງປະເທດເຂົາແຫຼະ ເຮົາຈັ່ງ ສົມມຸດວ່າທາງພຸ້ນໄດ້ດີ ກໍຈັ່ງດຶງທາງນີ້ໄປນຳ ທາງນີ້ມັນບໍ່ໄດ້ເດ້. ເຮົາກໍຊິດຶງທາງນີ້ໄປນຳ. ຖ້າສົມມຸດວ່າທາງນີ້ໄດ້ດີກວ່າທາງນັ້ນ ທາງນັ້ນກໍຊິດຶງມາບ້ານ ມາຢູ່ບ້ານນຳກັນ ແບບຊັ້ນ. ເຮົາຫາເງິນມາກໍຫາມາເພື່ອຈຸນເຈືອຢູ່ໃນຄອບຄົວຂອງເຮົາເອງ ເກັບເງິນໄວ້ ຖ້າປີໜ້າກໍພໍໄດ້ຈັດງານແຕ່ງ ຈັກໜ້ອຍກໍວ່າມັນບໍ່ມີມື້ແຕ່ງ. ໂອເຄ ພີ່ນ້ອງ ກະຄລິບນີ້ກະຊິຈົບໄວ້ພຽງເທົ່ານີ້ພີ່ນ້ອງເອີຍ. ຖ້າມີຫຍັງບໍ່ຖືກບໍ່ຕ້ອງ ຫຼືວ່າເວົ້າຜິດພາດປະການໃດ ກະຂໍໂທດຂໍອະໄພເດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ກະຮັກແພງ FC ນະ ຮູ້ຈັກວ່າ FC ເປັນຫ່ວງພີ່ນ້ອງເອີຍ. ໂດຍ ບ່າວໄຊກະບໍ່ໄດ້ວ່າ ກະຮັກແພງໝົດພີ່ນ້ອງເອີຍ. ໂອເຄພີ່ນ້ອງ ໃນຄລິບນີ້ກະບ່າວໄຊກະຊິຈົບຄລິບພຽງເທົ່ານີ້. ຂໍພອນໃຫ້ FC ທຸກໆທ່ານ ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີພີ່ນ້ອງເດີ. ພົບພໍ້ໃນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີເດີ ໄປ ຢູ່ດີມີແຮງເດີ ໝົດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍ ພີ່ນ້ອງເອີຍ.